ຍິນດີຕ້ອນຮັບສູ່ລະບົບຄຸ້ມຄອງການອອກອະນຸຍາດດ້ານເຕັກໂນໂລຊີດິຈິຕອນຂອງ ສປປ ລາວ ຫຼື dbl.gov.la. ລະບົບ DBL ຖືກພັດທະນາຂຶ້ນມາເພື່ອເຮັດໃຫ້ຜູ້ປະກອບການທຸລະກິດທາງດ້ານເຕັກໂນໂລຊີດິຈິຕອນ ມີຄວາມສະດວກສະບາຍໃນການຍື່ນໃບຄຳຮ້ອງ ເພື່ອຂໍໃບອະນຸຍາດໃນແບບອອນລາຍ. ສາມາດຄຸ້ມຄອງການຈັດເກັບຄ່າທຳນຽມຄ່າບໍລິການໄດ້ຢ່າງຖືກຕ້ອງ, ໂປ່ງໃສ ແລະ ຮອງຮັບການຊຳລະຜ່ານລະບົບທະນາຄານ. ທາງດ້ານການໃຊ້ງານແມ່ນປະກອບໄປດ້ວຍສາມຂັ້ນຕອນຫຼັກດັ່ງນີ້. ຂັ້ນຕອນທີ 1 ການຍື່ນໃບຄຳຮ້ອງຜ່ານລະບົບອອນລາຍ. ຂັ້ນຕອນທີ 2 ການກວດສອບຄວາມຖືກຕ້ອງຂອງເອກະສານ. ຂັ້ນຕອນທີ 3 ຂັ້ນຕອນການອະນຸມັດ. ໃນວິດີໂອນີ້ ຂ້າພະເຈົ້າຈະນຳສະເໜີໃນລາຍລະອຽດສຳລັບຂັ້ນຕອນທີ 1 ເຊິ່ງເປັນຂັ້ນຕອນສຳລັບຜູ້ປະກອບການທີ່ຈະໄດ້ໃຊ້ງານເປັນປະຈຳ. ສ່ວນຂັ້ນຕອນທີ 2 ແລະ ຂັ້ນຕອນທີ 3 ຈະຖືກນຳໃຊ້ສະເພາະພະນັກງານຜູ້ເບິ່ງແຍງລະບົບພາກລັດ. ຂັ້ນຕອນທຳອິດແມ່ນເລີ່ມຈາກການລົງທະບຽນ. ໃຫ້ທ່ານປ້ອນຂໍ້ມູນໃຫ້ຄົບຖ້ວນ, ຖືກຕ້ອງຕາມຄວາມເປັນຈິງ, ລະບຸໝາຍເລກໂທລະສັບ ແລະ ລະຫັດຜ່ານເພື່ອໃຊ້ໃນການເຂົ້າສູ່ລະບົບ. ຫຼັງຈາກນັ້ນຢືນຢັນລະຫັດ OTP ທີ່ສົ່ງຫາທ່ານຜ່ານທາງ WhatsApp. ພາຍຫຼັງລົງທະບຽນສຳເລັດແລ້ວ, ໃຫ້ທ່ານເຂົ້າສູ່ລະບົບດ້ວຍການປ້ອນໝາຍເລກໂທລະສັບ ແລະ ລະຫັດຜ່ານທີ່ໄດ້ຈາກຂັ້ນຕອນການລົງທະບຽນໃນກ່ອນໜ້ານີ້. ຂັ້ນຕອນຕໍ່ໄປແມ່ນຂັ້ນຕອນການສ້າງໃບຄຳຮ້ອງ. ໃຫ້ທ່ານເລືອກປະເພດໃບອະນຸຍາດທີ່ທ່ານຕ້ອງການຮ້ອງຂໍ. ຫຼັງຈາກນັ້ນກົດປຸ່ມເພີ່ມຂໍ້ມູນ. ໃນສ່ວນທີ 2 ຈະເປັນສ່ວນຂໍ້ມູນຂອງຜູ້ປະກອບການ. ໃຫ້ທ່ານປ້ອນຂໍ້ມູນໃຫ້ຄົບຖ້ວນ. ພາກສ່ວນທີ 3 ຈະເປັນຂໍ້ມູນຂອງບໍລິສັດ. ໃຫ້ທ່ານປ້ອນເລກປະຈຳຕົວຜູ້ເສຍອາກອນ. ພາຍຫຼັງປ້ອນຂໍ້ມູນຄົບຖ້ວນສົມບູນແລ້ວ, ໃຫ້ທ່ານກົດປຸ່ມສ້າງໃບຄຳຮ້ອງ. ພາຍຫຼັງກົດສ້າງໃບຄຳຮ້ອງສຳເລັດ, ໃບຄຳຮ້ອງຂອງທ່ານຈະຢູ່ໃນສະຖານະຮ່າງເອກະສານ. ໃຫ້ທ່ານກົດເຂົ້າເບິ່ງລາຍລະອຽດ. ຫຼັງຈາກນັ້ນອັບໂຫຼດບັນດາເອກະສານທີ່ລະບົບຕ້ອງການໃຫ້ຄົບຖ້ວນ. ຍົກຕົວຢ່າງ, ຮູບ 3x4, ໃບຢັ້ງຢືນທີ່ຢູ່, ໃບຢັ້ງຢືນທີ່ຕັ້ງສຳນັກງານ, ໃບຄຳຮ້ອງ ຫຼື ໃບມອບສິດ. ເມື່ອອັບໂຫຼດເອກະສານຄົບຖ້ວນສົມບູນແລ້ວ, ໃຫ້ທ່ານກົດປຸ່ມສົ່ງໃບຄຳຮ້ອງ. ເທົ່ານີ້ກໍຖືວ່າສຳເລັດແລ້ວສຳລັບຂັ້ນຕອນການສົ່ງໃບຄຳຮ້ອງແບບອອນລາຍ. ຫຼັງຈາກນີ້ເຈົ້າໜ້າທີ່ທາງພາກລັດຈະທຳການກວດສອບເອກະສານຂອງທ່ານ ແລະ ດຳເນີນການຕາມລະບຽບການ. ທ່ານຈະໄດ້ຮັບຂໍ້ຄວາມແຈ້ງເຕືອນຄວາມຄືບໜ້າຂອງເອກະສານຂອງທ່ານຜ່ານທາງ WhatsApp. ພາຍຫຼັງທີ່ໃບຄຳຮ້ອງຂອງທ່ານໄດ້ຖືກອະນຸມັດແລ້ວ, ທ່ານສາມາດຊຳລະຜ່ານລະບົບທະນາຄານໂດຍການສະແກນ QR Code ທີ່ໄດ້ຮັບຈາກລະບົບ. ເມື່ອຊຳລະເງິນສຳເລັດແລ້ວ, ທ່ານສາມາດເຂົ້າມາເອົາໃບຢັ້ງຢືນໄດ້ທີ່ກົມເຕັກໂນໂລຊີດິຈິຕອນ ຫຼື ພະແນກເຕັກໂນໂລຊີ ແລະ ການສື່ສານຂອງແຂວງທີ່ວິສາຫະກິດຂອງທ່ານຂຶ້ນກັບ. ລາຍລະອຽດເພີ່ມເຕີມ, ທ່ານສາມາດສອບຖາມຂໍ້ມູນກັບກົມເຕັກໂນໂລຊີດິຈິຕອນ, ກະຊວງເຕັກໂນໂລຊີ ແລະ ການສື່ສານ.